ນ ທຸກຄົນຈ໋າເນາະ ຫຼັງຈາກທີ່ອອນເຮັດຄລິບຝາກຂອງເມືອບ້ານນະທຸກຄົນເນາະ ແລະ ລ່າສຸດນະທຸກຄົນ ແມ່ເພິ່ນກະໄດ້ຮັບຮຽບຮ້ອຍແລ້ວຈ້າ ເພິ່ນວ່າດີໃຈແຮງໆ ເພິ່ນວ່າບາດນີ້ແຫຼະກໍຄືຊິໄດ້ແລ້ວດຳນາ ເພິ່ນບອກວ່າ ເພາະວ່າລູກໃພ້ເພິ່ນຝາກຂອງໄປໃຫ້ກິນເນາະ ຄືຫຼາຍແຮງອີ່ຫຼີ ເພິ່ນວ່າ ເພິ່ນກະເອົາໄປແບ່ງຖຽງໃຕ້ຖຽງເທິງແດ່ ເພິ່ນວ່າ ພໍແບບພໍໄດ້ນິດໆໜ້ອຍໆຫັ້ນນະ ຄືບໍ່ໄດ້ວ່າຊິແບ່ງຫຼາຍຫັ້ນນະ ແບ່ງພໍໄດ້ແບບກິນກັບເຂົ້າໜຽວ ເຂົ້າໜຽວຮ້ອນໆ ຕຳແຈ່ວໝາກພິກເປັນ ເພາະວ່າໝາກພິກກະຫຼາຍນະ ຢູ່ບ້ານທຸກຄົນຄ່ະ. ສະບາຍດີ ສະຫວັດດີຄ່ະ ພີ່ໆ FC ທຸກໆທ່ານ ມື້ນີ້ມາພົບມາພໍ້ກັບອອນເຊັ່ນເກົ່າເຊັ່ນເຄີຍແລ້ວຄ່ະທຸກຄົນຄ່ະ. ມື້ນີ້ອອນກະມາອັບເດດເນາະທຸກຄົນ ອັບເດດທີ່ວ່າຝາກຂອງເມືອບ້ານເນາະ ນ້ອງບອກວ່າໄດ້ຮັບແລ້ວເດີເອື້ອຍ ເອື້ອຍຝາກຂອງນັ້ນໄດ້ຮັບແລ້ວເນາະທຸກຄົນ. ທີ່ສຳຄັນເນາະທຸກຄົນ ອອນກະເຊີໄພຣສ໌ແມ່ຄືເກົ່າເນາະທຸກຄົນ ເອົາເງິນໃສ່ເນາະ ແຕ່ກະຫ້າມເຮັດເດີ ຜູ້ໃດກະໄດ້ເນາະ ຫ້າມເຮັດນະ ເຮັດຄືອອນເດີ ເພາະວ່າຊ່ວງນັ້ນອອນກະບໍ່ໄດ້ຢາກຝາກຫັ້ນນະ ກະເລີຍເອົາເງິນໃສ່ບ່ອນ ໃສ່ແບບກ່ອງ ກະຄືກະສອບຫັ້ນແຫຼະ ຍັດແບບແອບໆໃສ່ໄວ້ຫັ້ນນະ. ແມ່ເພິ່ນວ່າ ໂອ້ຍ ເອົາມາແລ້ວໃດ໋ນີ້ ເພິ່ນວ່າ ເພິ່ນວ່າກິນນະມົວແຊບໆ ເພິ່ນວ່າທຸກຄົນ. ເພາະວ່າອອນກະເຄີຍຝາກຂອງຢູ່ເທື່ອໜຶ່ງ ຕອນອອນຢູ່ເຮັດງານເປັນແມ່ບ້ານເນາະທຸກຄົນ ຕອນນັ້ນອອນກະເຄີຍຝາກ ແລ້ວກະບອກເພິ່ນໄວ້ນະວ່າ ຂ້ອຍຝາກຂອງ ແລ້ວກະຝາກທອງເສັ້ນໜຶ່ງເດີແມ່. ໂອ້ຍ ເພິ່ນໃຈຈົດໃຈຈ່ອຢາກໄດ້ໄວໆ ຟ້າວເທກະເປົາລົງຄົ້ນເບິ່ງວ່າມັນຢູ່ໃສ ຢູ່ໃສແທ້ ອອນໃສ່ກະປ໋ອງແປ້ງເນາະ. ອອນດີແຕ່ວ່າລອບຄອບດີ ແຕ່ກະຄືເວົ້າແຫຼະ ຖ້າທຸກຄົນຊິເຮັດຢ່າສູ່ເຮັດເດີ ມັນສ່ຽງ ມັນອັນຕະລາຍ ເພື່ອຂອງເຮົານັ້ນ ແຕ່ກະບໍ່ເສຍດອກເນາະ ແຕ່ກະບໍ່ຄວນເຮັດນະທຸກຄົນ. ຄືລ່າສຸດນີ້ກະອອນກະເຮັດຄືກັນເນາະທຸກຄົນ ເອົາເງິນໃສ່ໃຫ້ເພິ່ນເນາະ ເພິ່ນບອກວ່າບໍ່ຄ່ອຍມີເງິນຊ່ວງນີ້ນະທຸກຄົນ ກະອອນກະບໍ່ຄ່ອຍມີຄືກັນນະທຸກຄົນ ແຕ່ກະຄືເວົ້າແຫຼະ ພໍ່ແມ່ເນາະ ເຮົາກະຢາກໃຫ້ເພິ່ນໄດ້ຫັ້ນນະ ແລະ ອີກຢ່າງຊ່ວງນີ້ເຮັດໄຮ່ເຮັດນານຳ ແລ້ວກະນ້ອງກະປ່ວຍນຳນະທຸກຄົນ ອອນກະເລີຍຫຼັກພັນຫຼັກໃດກະຄືຊິບໍ່ເປັນຫຍັງ ເພາະວ່າຄັນຫຼັກພັນ ທາງພີ້ຫຼັກພັນທາງບ້ານນະມີຄ່າມາກໆເລີຍເດ້ທຸກຄົນຄ່ະ. ອອນບອກໄວ້ເລີຍວ່າ 1,000 ບາດ ສຳລັບຄອບຄົວອອນນະ ຄອບຄົວທີ່ຝັ່ງລາວມີຄ່າແຮງ ໃຊ້ຈ່າຍແບບປະຢັດແຮງ ເພິ່ນບອກວ່າ ຄືເງິນ 1,000 ກະປະມານ 600,000 ກວ່ານີ້ແຫຼະທຸກຄົນ. ແຕ່ອອນກະເອົາແບັງຮ້ອຍ ແບັງ 20 ບາດໃຫ້ເພິ່ນນຳເນາະ ອອນກະເອົາໃສ່ຊອງ ແລ້ວກະແນບໆໆໄວ້. ພໍໂທໄປແລ້ວບໍ ໂທໄປຫາແມ່ ແມ່ ຂອງຮອດແລ້ວເດີ ເພິ່ນວ່າ ເຫັນແລ້ວ ເພິ່ນວ່ານີ້ ເຫັນຂະໜົມສອງ ປາກະປ໋ອງສອງ ກາແຟເນາະ ແລ້ວກະໂອວັນຕິນ ເພິ່ນວ່າ ອໍ ນະ ແລ້ວກະໜັງວົວ ແລ້ວກະເນື້ອໝູແດດດຽວ ເພິ່ນວ່າຫຼາຍອີ່ຫຼີລະເອີຍ ຫຼາຍແຮງອີ່ຫຼີ ຄືຊິກຸ້ມ ຄືຊິມີແຮງຄັກແຫຼະ ບາດນີ້ເພິ່ນວ່າ ຫັ້ນແຫຼະ ອອນວ່າ ລູກໃພ້ກັບລູກຊາຍເຈົ້າຝາກມາໃຫ້ ໂອ້ຍ ດີໃຈແຫຼະລາວວ່າ ຂະໜາດລູກຢູ່ກວາງຢູ່ໄກກະຍັງໄດ້ແບບ ລູກເຕົ້າກະຍັງຄິດເຫັນພໍ່ແມ່ລາວວ່າ ອອນວ່າດີແລ້ວແຫຼະ ໃຜຊິບໍ່ຄິດເຫັນພໍ່ແມ່ ອອນວ່າເຖິງຢູ່ໄກກັນກະຍັງຄິດເຫັນຕະຫຼອດ. ຄືພີ່ສະໃພ້ອອນນະ ອອນບອກເລີຍນະທຸກຄົນ ດີແຮງ ດີກັບຄອບຄົວແຮງ ຄືອອນແບບວ່າຕອນຝາກຂອງອອນນະ ເອີຍ ຝາກແລ້ວເດີ ບອກເພິ່ນນະ ຝາກແລ້ວເດີ ເພິ່ນກະຖາມວ່າຄ່າສົ່ງເທົ່າໃດ ເພິ່ນວ່າ ອອນກະເລີຍບອກວ່າ ແຕ່ຄົນຮູ້ຈັກຫັ້ນນະທຸກຄົນເນາະ ເຂົາກະລົດລາຄາໃຫ້ ອອນວ່າຄ່າສົ່ງ 250 ເພິ່ນບອກວ່າ ເອົາເລກບັນຊີມາ ດຽວພີ່ຊິໂອນຄ່າສົ່ງໃຫ້ ເພິ່ນວ່າ. ອອນວ່າ ອຸ້ຍ ບໍ່ເປັນຫຍັງ ອອນອອກເອງກະໄດ້ຄ່າສົ່ງເນາະ ເພາະວ່າມັນກະບໍ່ໄດ້ຫຼວງຫຼາຍຫັ້ນນະ ກະເຮົາກະໃນຖານະລູກຫັ້ນນະ ເຮົາກະຢາກອອກຊ່ອຍກັນ ບໍ່ຢາກໃຫ້ຜູ້ໃດ ເພາະວ່າໝູອະ ເພິ່ນກະຊື້ມາກະຄືຊິຫຼາຍບາດຢູ່ເນາະທຸກຄົນ ອອນເຂົ້າໃຈເພິ່ນນະ ໝູເພິ່ນຊື້ມາ ຫຼືອີ່ຫຍັງຫຼາຍໆຢ່າງອະ. ທີ່ສຳຄັນເພິ່ນຍັງບອກວ່າ ໂອ້ຍ ພີ່ລືມຊື້ປາກະປ໋ອງກັບກາແຟໃຫ້ພໍ່ ເພິ່ນວ່າ ເພິ່ນແບບຄືເວົ້າແຫຼະເນາະ ພໍ່ປູ່ແບບຮັກຫັ້ນນະ ເພິ່ນຮັກ ເພາະວ່າພໍ່ກັບແມ່ອອນນະ ເຄີຍລ້ຽງລູກກົກຂອງເພິ່ນນະ ລ້ຽງນ້ອງເບຍເນາະ ເອົາໄປລ້ຽງປະມານ 2-3 ເດືອນນີ້ທຸກຄົນ ໄປລ້ຽງ ໄປຝາກລ້ຽງຢູ່ລາວ ເພາະວ່າຕ້ອງມາເຮັດງານນະ ງານມັນເລັ່ງ ກະເລີຍໄດ້ຮູ້ແບບສະໜິດສະໜົມກັນ ແລ້ວກະອັນນັ້ນກັນຫັ້ນນະ ເປັນຫ່ວງເປັນໃຍກັນ. ເພິ່ນວ່າບໍ່ໄດ້ ເພິ່ນວ່າ ໂອ້ຍ ພີ່ລືມຊື້ປາກະປ໋ອງກັບກາແຟ ກັບຫຼາຍໆຢ່າງ ອອນວ່າ ແລ້ວກະນ້ຳພິກກະປິ ເພິ່ນວ່າ ພີ່ສະໃພ້ບອກຈັ່ງຊັ້ນເດ້ທຸກຄົນ ອອນ ໂອ້ຍ ບໍ່ເປັນຫຍັງເລີຍ ອອນວ່າ ບໍ່ເປັນຫຍັງດອກ ຊ່ຳນີ້ກະຫຼາຍແລ້ວ. ຫຼາຍແຮງເດ້ທຸກຄົນ ຂອງກິນນະ ເຊື່ອບໍ່ ແບບໝູອະ ຕັ້ງ 4-5 ໂລແດດດຽວອະ. ຄັນໝູສົດຊິວ່າຈັ່ງໃດ ຄິດເອົາໝູສົດນະ ລາຄາໂລໜຶ່ງອະ ໂລ 130 140 ໄດ້ໂລໜຶ່ງ. ອັນນີ້ຈັກໂລ ອັນນີ້ຂະໜາດວ່າແຫ້ງໄດ໋ທຸກຄົນ ຕ້ອງເບິດເງິນຫຼາຍບາດນະ. ອອນກໍເຫັນໃຈເພິ່ນ ເພາະວ່າເພິ່ນກະສົ່ງລູກຮຽນນຳເນາະ ແລ້ວກະອ້າຍກະເຮັດງານ ພີ່ສະໃພ້ກະເຮັດງານຫັ້ນນະ. ອອນແບບເຫັນໃຈ ແບບແຕ່ລະຄົນເຮົາກະມີຄອບຄົວຄືກັນ ແຕ່ວ່າກະບໍ່ຢາກໃຫ້ແບບວ່າ ບໍ່ຢາກໃຫ້ເສຍຫຼາຍຫັ້ນເດີ. ໂຕໃດກະທີ່ໄດ້ກະຄືຊ່ອຍໆກັນນະເນາະ. ການໂອນເງິນຄືກັນນະທຸກຄົນ ກະຊ່ອຍໆກັນໂອນວ່າ ເອີຍ ເຈົ້າຊິໂອນບໍ່ອາທິດນັ້ນ ຫຼືວ່າຖ້າຜູ້ໃດຊິໂອນກະມາອອກກັນ ມາແຊກັນຫັ້ນນະ ວ່າຜູ້ນັ້ນ 1000 ຜູ້ນີ້ 1000 ລູກໆຫັ້ນນະທຸກຄົນ. ຄືຈັ່ງຊີ້ແຫຼະ ການທີ່ຄົນລາວເຮົາທີ່ມາເຮັດງານຢູ່ທາງຝັ່ງໄທເນາະ ເຮົາກະຊິແບບເປັນຫ່ວງເປັນໃຍ ແລ້ວກະອັນນັ້ນສະເໝີຄົນຢູ່ທາງບ້ານ. ເພິ່ນດີໃຈແລ້ວ ເພິ່ນວ່າ ແລ້ວອອນບອກວ່າ ໂອ້ຍ ພໍດີເປັນຂວັນຖົງ ເພິ່ນວ່າ ແມ່ເຫຼືອເງິນ 100 ດຽວເອງ ເພິ່ນວ່າ. ອອນ ໂອ້ໂຫ ແຕ່ແມ່ນເຈົ້ານີ້ເນາະ ລາວວ່າ ຊ່ວງນີ້ບໍ່ໄດ້ຫາຫຍັງ ລາວວ່າ. ອອນກໍເຂົ້າໃຈແມ່ຢູ່ເນາະວ່າ ອອນກໍເຂົ້າໃຈແມ່ກັບພໍ່ ກໍຄ້າຍໆວ່າພໍ່ກໍເວົ້າແຊວໆ ແມ່ເອີຍ ມີທອງບາດໜຶ່ງ ເອົາໄປຂາຍຊະບໍ ເພາະວ່າ ອອນວ່າ ໂອ້ຍ ຄິດຄືອອນເລີຍ ເວລາບໍ່ມີ ຂາຍຢ່າງດຽວ. ອອນເວົ້າແຊວເພິ່ນນະ ແຊວແບບມັກແຊວກັນ ແລ້ວເພິ່ນກໍດີໃຈແຫຼະ ເພິ່ນວ່າລູກທາງໃຕ້ກໍຝາກຂອງກອກຂອງກິນມາໃຫ້ ເພິ່ນວ່າລູກທາງກຸງເທບກໍຝາກເງິນຝາກຄຳ ພໍໄດ້ເປັນຂວັນຖອກຂວັນຖົງ ພໍໄດ້ແບບວ່າ ດີທີ່ວ່າທາງບ້ານອອນນະ ກໍສາມາດເຊັນຫັ້ນເຊັນນີ້ໄດ້ເນາະ ກະປອກກາເຟ ໂອວັນຕອກໂອວັນຕິນເນາະ ຂະໜົມຂະໜົມ. ນ້ອງກໍ ໂອ້ຍ ຂ້ອຍຜູ້ພໍໃຈແຫຼະເອື້ອຍເອີຍ ນ້ອງກໍໄດ້ ນ້ອງທີ່ດຳນາເນາະ ນ້ອງແບບສອງຄົນນະ ອອນນີ້ມີນ້ອງສອງຄົນ ອີກຄົນໜຶ່ງກໍຢູ່ໄທຄືກັນເນາະ ທີ່ດຳນາ. ເພິ່ນວ່າ ໂອ້ຍ ຂ້ອຍພໍໃຈແລ້ວໄດ໋ເອື້ອຍເອີຍ ເພິ່ນສຽງພໍໃຈເນາະ ເພາະວ່າເພິ່ນໄດ້ກິນຂະໜົມນະທຸກຄົນ ແລ້ວກໍປາກະປ໋ອງເນາະ. ຍາຍອອນບໍ່ໄດ້ຝາກຫຼາຍ ແຕ່ກະຖ້າມີແບບວ່າອັນນັ້ນກໍຊິຝາກອີກຫັ້ນນະ ແຕ່ກະຖ້າເບິ່ງ ເພາະວ່າຮູ້ສຶກວ່າມັນຮອດໄວແຮງເນາະ ຝາກວັນສຸກ ວັນເສົາ ວັນອາທິດກໍໄດ້ຮັບແລ້ວ. ປົກກະຕິວ່າຊິໄດ້ຮັບວັນຈັນເນາະ ແຕ່ອັນນີ້ກໍໄດ້ຮັບໄວເກີນຄາດ. ອອນກໍເລີຍ ໜັງກະເຮັດຫັ້ນເຮັດນີ້ກິນເດີແມ່ ໝູກໍເຮັດຫັ້ນເຮັດນີ້ກິນ. ອອນວ່າ ກໍບໍ່ເປັນຫຍັງດອກແມ່ ຄືທາງບ້ານເຮົາອະ ທາງບ້ານອອນນະ ມີຫຍັງຫຼາຍໆຢ່າງກໍແບ່ງກັນກິນຫັ້ນນະ ແບ່ງກິນແດ່ ແບ່ງກິນແດ່ທານນຳຫັ້ນນະທຸກຄົນ ເປັນເລື່ອງປົກກະຕິເນາະ ຄົນບ້ານເຮົາຫັ້ນນະ ແບບວ່າບໍ່ໄດ້ກິນແບບຄົນດຽວຫັ້ນນະ ມີຫຍັງຫຼາຍໆຢ່າງກໍອາດຈະແບ່ງປັນກັນແດ່ ແບ່ງປັນກັນກິນ ເພາະວ່າຄົນອື່ນໃຫ້ມັນແຊບດີເດ້ທຸກຄົນ. ອອນກໍຄົນໜຶ່ງທີ່ວ່າຖືກຄົນໃຫ້ແລ້ວແຊບໆ ຮູ້ສຶກວ່າເຂົ້າຕອກເຂົ້າຕົ້ມຄືກັນ ເວລາຄົນອື່ນເຂົາເຮັດນີ້ແຊບອີ່ຫຼີ ຄົນອື່ນໃຫ້ນີ້. ພີ່ໆ FC ເປັນຄືອອນບໍ່ເນາະ? ເປັນຄືຄອບຄົວອອນບໍ່? ຄອບຄົວອອນນີ້ບອກວ່າແຊບເລີຍ ຜູ້ໃດໃຫ້ຂອງກິນໜ້ອຍດຽວກໍແຊບ ມັນແຊບອີ່ຫຼີ ຄົນອື່ນເຂົາໃຫ້. ແລະອີກຢ່າງ ພີ່ສະໃພ້ກໍເຮັດກັບເຂົ້າແຊບນຳນະທຸກຄົນ ນ້ຳພອກ ນ້ຳພິກກະປິເນາະ ເພິ່ນວ່າ ເພາະວ່າເພິ່ນເປັນຄົນໃຕ້ນະທຸກຄົນ ເຮັດນ້ຳພິກກະປິນີ້ ພໍ່ອອນມັກສຸດຍອດເລີຍ ເພາະວ່າມັກແຮງນ້ຳພິກກະປິນີ້ ພີ່ສະໃພ້ເຮັດໃຫ້ກິນ ລູກໃພ້ເພິ່ນເຮັດໃຫ້ກິນຕອນນະ ເພິ່ນໄປທຳທຸລະເນາະ ໄປທ່ຽວໃຕ້ທ່ຽວຫຍັງຫັ້ນນະ ລູກໃພ້ກໍຫັນຫາຫັ້ນຫານີ້ມາໃຫ້ກິນຕະຫຼອດ ຈົນນ້ຳໜັກຂຶ້ນ. ນີ້ແຫຼະ ຖ້າເບິ່ງເນາະວ່າເພິ່ນຊິມາອີກບໍ່. ເພິ່ນວ່າ ໂອ້ຍ ຊິໄປຫາລ້ຽງປາກລ້ຽງທ້ອງນຳຫຼານແລ້ວ ເພິ່ນວ່າ. ຖ້າເບິ່ງເນາະວ່າເພິ່ນຊິໄດ້ມາອີກບໍ່ ຕ້ອງຖ້າເບິ່ງຕອນຕໍ່ໄປນີ້ແຫຼະທຸກຄົນເອີຍ. ລູກເຕົ້າທີ່ຢູ່ກຸງເທບກຸງໄທເນາະ ເວລາຝາກຂອງກິນຂອງຫຍັງມາໃຫ້ກໍດີໃຈ ພໍ່ແມ່ໄດ້ກິນ ພໍ່ແມ່ໄດ້ກິນ ເງິນຄຳຄືກັນ ພໍ່ແມ່ໄດ້ໃຊ້ເນາະ ຮູ້ສຶກພູມໃຈ ແລ້ວກະຮູ້ສຶກດີແຮງນະ ອອນກະດີໃຈແຮງທີ່ວ່າໄດ້ມີພີ່ສະໃພ້ ເຖິງພີ່ສະໃພ້ເປັນຄົນໄທເນາະ ເພິ່ນກະຍັງບໍ່ລືມ ບໍ່ລືມແບບພໍ່ແມ່ເນາະ ທາງລາວເພິ່ນກະໃຫ້ກິນ ໃຫ້ຫັ້ນໃຫ້ຕະຫຼອດ ໃຫ້ກິນຕະຫຼອດ ເງິນຄຳກະສົ່ງຍື່ນຕະຫຼອດ ບໍ່ໄດ້ຂາດມືເນາະ. ຍາມບຸນຍາມສິນກະໃຫ້ເທົ່ານັ້ນເທົ່ານີ້ເດີ ອີ່ຫຍັງປະມານນີ້ ໃຫ້ນ້ອງໃຫ້ນຸ່ງເນາະ. ເຂົາວ່າອອນວ່າ ສັນໃຈດີນີ້ແຫຼະ ອອນກໍເລີຍບໍ່ຢາກລົບກວນເພິ່ນເນາະ ຄືວ່າຄ່າຝາກຂອງຝາກຫຍັງຄືກັນ ອອນອອກເອງກໍໄດ້ ອອນວ່າບໍ່ເປັນຫຍັງດອກ ຊ່ອຍໆກັນ. ນີ້ແຫຼະທຸກຄົນເນາະ ອອນກໍມີເລື່ອງລາວປະມານນີ້ມາເລົ່າສູ່ພີ່ໆ FC ຟັງເນາະ ພີ່ໆ FC ຊິໄດ້ແບບວ່າ ວ່າຈັ່ງໃດ ໄດ້ຕິດຕາມເນາະ ຕິດຕາມວ່າການຊີວິດເນາະ ຄົນຢູ່ນີ້ກັບຢູ່ທາງບ້ານເປັນຈັ່ງໃດ ຄົນຢູ່ທາງບ້ານຄືຄອຍຄົນທີ່ມາອັນນີ້ອີ່ຫຼີເນາະ. ແຕ່ຖ້າຍາມນາຢ່າງດຽວດອກທຸກຄົນ ແຕ່ຖ້າຍາມປົກກະຕິ ຍາມບໍ່ໄດ້ເຮັດນາ ພໍ່ແມ່ກໍບໍ່ໄດ້ຫຍຸ້ງນຳເລີຍເນາະ ຄືເພິ່ນກໍຫາກິນຫາຢູ່ຫາກິນເພິ່ນເອງ ເພິ່ນບໍ່ໄດ້ເດືອດຮ້ອນ ເພາະວ່າ ເວົ້າງ່າຍຄື ໝູ ໄກ່ ອີ່ຫຍັງ ເຫັດອີ່ຫຍັງກໍພໍມີໄດ້ກິນ ພໍໄດ້ຫາໄດ້ຫຍັງ ປູປານານ້ຳກໍປ່ອຍກິນຫັ້ນນະ ແບບປ່ອຍໃນພາຍກໍດູແລເອົາ ຍາມແລ້ງກໍໄດ້ກິນຫຍັງປະມານ ຫຼືຊັ້ນກໍໄປຫາຢູ່ພູຢູ່ຜາກໍພໍໄດ້ກິນຢູ່ ນົກໜູອີ່ຫຍັງພວກນີ້ນະທຸກຄົນ. ແຕ່ຖ້າຍາມນີ້ເພິ່ນບໍ່ໄດ້ຫາເນາະ ກໍເລີຍ ຄົນທາງນີ້ກໍເລີຍແບບເປັນຫ່ວງ ຢາກຝາກໃຫ້ກິນ ຈັ່ງບໍ່ຕ້ອງຍາກ ແບບເຮັດວຽກມາເມື່ອຍໆ ໄດ້ກິນແນວແຊບໆ ຊິໄດ້ມີແຮງນະທຸກຄົນ. ໜັງກະແຊບ ໝູກະແຊບ ເພິ່ນວ່າດີແລ້ວແຫຼະ ອອນວ່າ ຢ່າລືມ ຍາມມື້ແລງກະໂທຄຸຍກັນແຫຼະ ອອນວ່າ. ໂອເຄຈ້າເນາະ ຄລິບນີ້ຂໍລາໄປພຽງເທົ່ານີ້ເດີຈ້າ. ພີ່ໆ FC ມີຄວາມຄິດເຫັນຈັ່ງໃດກັນແດ່ ກໍຢ່າລືມຄອມເມັນມາພູດຄຸຍກັບອອນເດີຈ້າ. ສຳລັບ EP ນີ້ອອນກໍຕ້ອງຂໍລາໄປພຽງເທົ່ານີ້ແຫຼະຈ້າ. ຂໍຂອບຄຸນພີ່ໆ FC ທຸກໆທ່ານທີ່ຮັບຊົມຮັບຟັງ ແລະ ເປັນກຳລັງໃຈໃຫ້ຈ້າ. ພົບກັນໃໝ່ EP ໜ້າຄ່ະ. ສະຫວັດດີຄ່ະ. ບາຍບາຍ.